ອາດຈະຢູ່ໄກແດ່ ຂໍໂທດຂໍອະໄພຫຼາຍໆ. ນີ້ແຫຼະນີ້ເນາະ. ໂດຍ. ກາງລົງນີ້. ໂດຍ. ຖ້າສົມມຸດວ່າເອົາມານີ້ແມ່ນເປັນໄມ້ພະນັກ. ໂດຍ. ເນາະ ເປັນໄມ້ພະນັກ. ແລ້ວບັດນີ້ເຮົາ ຖ້າສົມມຸດວ່າເຮົາຕັ້ງເປີດບານມັນ ປະຕູອອກມາທາງນອກພີ້ 70. ເບິ່ງເດີ ເຮົາແທກເບິ່ງ ແປັບໜຶ່ງ ຝາກກ່ອນກໍໄດ້ ເບິ່ງ ວັດເບິ່ງຊື່ໆ ພີ່ນ້ອງເອີຍ. ບໍ່ເປັນຫຍັງ ເອົາເຂົ້າໃນກໍໄດ້ ຫຼືວ່າ ໃນກໍໄດ້ ນອກກໍດີເນາະ. ແລ້ວກໍຄວາມຝັນຂອງນ້ອງເພິ່ນ ແລ້ວກໍບໍ່ຄິດອີກວ່າຈະມີມື້ນີ້ມາຮອດຈອດເຖິງເນາະ. ໂດຍ. ຕັ້ງແຕ່ນ້ອຍຈົນໃຫຍ່ມາ ແລ້ວກໍຈົນໄດ້ໄປເຮັດງານ ໄປເຮັດງານ ແລ້ວເພື່ອໄດ້ເງິນນະ ມາຈຸນເຈືອຄອບຄົວ ຫຼືວ່າຊື້ເຂົ້າຊື້ນ້ຳ ເບິ່ງແມ່ ເບິ່ງນ້ອງ. ໂດຍ. ແລ້ວບັດນີ້ລະກໍບໍ່ຄິດວ່າຊິມີບຸນວາສະໜາ ແລະ ໂຊກຊະຕາ ແບບມີຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍ ຈົນໄດ້ເຮືອນນີ້ແຫຼະພີ່ນ້ອງເອີຍ ທີ່ຕັ້ງຢູ່ ນະຕອນນີ້ເນາະ. ໂດຍ. ແລ້ວຄິດຂຶ້ນມາແລ້ວແບບມັນຕື້ນໃຈວ່າຊັ້ນຊະ ແລ້ວກໍຄິດເຫັນຄຳສັ່ງເສຍຂອງພໍ່ກ່ອນ ໂດຍ ສິ້ນລົມຫາຍໃຈວ່າຊັ້ນຊະເນາະ. ໂດຍ. ແລ້ວບັດນີ້ລະຄິດຮອດ ຖ້າວ່າພໍ່ມີຊີວິດຢູ່ນະ ຄົງຈະໄດ້ນອນເຮືອນຫຼັງນີ້. ໂດຍ. ຄົງຈະໄດ້ນອນເຮືອນ. ມາພີ່ນ້ອງເອີຍ ຫຼັງສີຟ້າ ຫຼືວ່າສີນ້ຳເງິນນັ້ນ ເປັນເຮືອນໃຜໄປບໍ່ໄດ້ເນາະ ນອກຈາກເຮືອນນ້ອງປັອບພີ່ນ້ອງ. ພໍດີບ່າວຕູນຖ່າຍຝັ່ງຕົງຂ້າມຢູ່ລະຫວ່າງທາງເນາະ ມາແຕ່ເຮືອນນ້ອງໃຈດີ ເຮືອນນ້ອງລຽງ ນ້ອງແຕງຈິງ ກໍຊິຢູ່ມຸມສູງຈັ່ງຊີ້ແຫຼະພີ່ນ້ອງເອີຍ ແຕ່ຂ້ອນຂ້າງຈະຢູ່ໃນແດ່ໜ້ອຍໜຶ່ງເນາະ. ເຫັນຫຼັງສີນ້ຳເງິນສີຂຽວຢູ່ໃນ ໂອ້ ຊ່າງເພິ່ນກໍຍັງບໍ່ທັນໄດ້ເລີກເນາະພີ່ນ້ອງ. ເອົ້າ ຝົນກໍຊິຕົກບໍ່ຝົນບາດນີ້ເນາະ ດຽວເຂົ້າໄປເບິ່ງນຳກັນອີກຮອບໜຶ່ງເດີພີ່ນ້ອງເດີເນາະ. ໄປ ກາບທັກທາຍສຳບາຍດີ FC ເບິດສູ່ຄູ່ສູ່ຄົນ ພົບເຈີກັນ. ບັນຍາກາດກໍຝົນນ້ຳລົງມາລະບາດນີ້ ໂອ້ຍ ຕົກແທ້ຕົກວ່າມື້ນີ້ກໍໄດ້ເນາະ ຕົກລັດຮຳເຂົ້າພັນສາອີ່ຫຼີນີ້ ແຮງຊ້ຳພີ່ນ້ອງເອີຍ. ອຶບ ໂອ້ ບໍ່ເຫຼືອ ນີ້ບ່າວຕູນຈະລັດຂຶ້ນທາງນີ້ ນີ້ແຫຼະ ຢາງລົດບ່າວຕູນຮົ່ວມື້ນັ້ນເນາະ. ເພາະວ່າມັນມີທາງລົງນະພີ່ນ້ອງເອີຍ. ຮຶບ ນີ້ແຫຼະ ໂອ້ໂຫ ມັນຮົ່ວຢູ່ໃສ ຕື່ນມາເພາະວ່າອອກປ້າຍທະບຽນລົດບ່າວຕູນນະດິ ເລກຝາໃຫຍ່ນະພີ່ນ້ອງເອີຍ 3070 ເນາະ. ໃຫ້ໂຊກຄັກໆ ບໍ່ເອົາ ບ່າວຕູນກໍໄດ້. ກັບທີນີ້ ອັນນີ້ຄືຈະມາອີກທາງມຸມໜຶ່ງ ມາໄປທາງເຮືອນນ້ອງໃຈດີອັນນີ້ນະພີ່ນ້ອງເອີຍເນາະ. ນີ້ຂຶ້ນມານີ້ ຫວາຍ ແລ້ວໜໍ່ໄມ້ບໍ່ນາງ? ໂອ້ ໃຜໄປຫານັ້ນ? ໂອ້ ໝານເດ້ນີ້ ຫາໜໍ່ໄມ້ເນາະ. ມົວກະນົວຢູ່ພີ່ນ້ອງເອີຍ ເຊັດນ້ຳກ່ອນເນາະ ອອກແຕ່ກ້ອງກ່ອນ. ຝົນຕົກລົງມາເມື່ອກີ້ນີ້ ໄປ ປຶບ ປຶບ ມື່ນໄດ້ນີ້. ປຶບ ໂອ້ ເປື້ອນແທ້ນີ້ ເບິ່ງ ເອົາໂຈະກ່ອນຈັກໜ້ອຍ. ມາ ບາດນີ້ພັກເບກພໍດີ ຝົນມັນນຳລົງພີ່ນ້ອງເອີຍ. ໂອ້ຍ ແຕ່ວ່າຈະເປັນເນາະ ທາງພໍ່ຊ່າງລາວກໍແຂ່ງຝົນເມືອ ເມື່ອກີ້ນີ້ກໍໄດ້. ໂອ້ຍ ມື້ໜຶ່ງກົບເຫຼົາຈອດແຈ້ຈອດແຈ້ຢູ່. ເອົາ ກໍບໍ່ເປັນຫຍັງເນາະ ດຽວຂຶ້ນໄປເບິ່ງລາຍລະອຽດອີກຮອບໜຶ່ງ. ທາງນ້ອງເພິ່ນກໍປັດກວາດຕຽມໄວ້ພີ່ນ້ອງເນາະ ຖືວ່າໄວໄດ໋ເນາະ. ຍອມຮັບເລີຍພີ່ນ້ອງເອີຍ ບໍ່ໄດ້ດົນປານໃດເນາະ. ຖືວ່າຕັ້ງອົກຕັ້ງໃຈ ຮ່ວມແຮງຮ່ວມໃຈ ພ້ອມພຽງຮຽງໜ້າກັນນະ ທັງທີມງານພໍ່ຊ່າງລາວກໍໄດ້ເນາະ. ຖືວ່າໂອເຄພີ່ນ້ອງເອີຍ ໃນການທີ່ເຮັດການເຮັດງານເນາະ ເຊິ່ງທາງບ່າວຕູນກໍຍັງບໍ່ເຄີຍເຫັນຈັກເທື່ອ ຫາກເຫັນນີ້ກໍເປັນຄັ້ງແລກ ມີແຕ່ທາງບ່າວຈັນເພິ່ນເນາະ ທີ່ໄດ້ວ່າຈ້າງທາງພໍ່ຊ່າງ ທີມງານພໍ່ຊ່າງນີ້ ເຮືອນບ່າວຕະໂລຫັ້ນພີ່ນ້ອງເນາະ. ບໍ່ໄດ້ຢູ່ຊື່ໆ ທາງນັ້ນກໍໄດ້ ຫຼັງຈາກທີ່ເພິ່ນໄດ້ກັບເມືອ ທຳຄວາມສະອາດ ກະກຽມຕຽມພ້ອມເຮືອນໃໝ່ເຮືອນງາມແລ້ວເນາະ ຍິ້ມເປີຍໆ ຢູ່ແລ້ວພີ່ນ້ອງເອີຍ. ສະບາຍດີລະ. ໂດຍ ເຈົ້າ ເຈົ້າ ອາດຈະຊ້ອນແສງແດ່ໜ້ອຍໜຶ່ງບາດນີ້. ເອົາ ໜິບໄມໃຫ້ອ້າຍແດ່ ຍັງບໍ່ໄດ້ຍິນເດ້. ຝົນນຳລົງວ່າຊັ້ນພີ່ນ້ອງເອີຍ ເຮີ້ຍ ຄັກແນ່ເດ ຕົກແທ້ຕົກວ່າ. ໂອ້ ອ້າຍແນມມາແຕ່ຜູ້ ປອບເອີຍ. ເປັນຫຍັງອະ? ຮະ? ງາມບໍ່? ເຫັນຢູ່. ງາມບໍ່? ຢູ່ມຸມເຮືອນໂຕມັນສູງເດ້ ເນາະ. ຢູ່ໝ່ອງລົດຂຶ້ນພຸ້ນ ພຸ້ນ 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 ພີ່ນ້ອງເອີຍ. ແມ່ນ. ບ່າວຕູນໄດ້ນຳສະເໜີຄລິບ ແລ້ວລອງເບິ່ງ ຖ່າຍເບິ່ງວ່າຊິມອງເຫັນບໍ່ວະ. ແນມມາກໍເຫັນແລ້ວ ເບີດເທີເລີຢູ່ເທິງພີ້ ກໍຊິວ່ານີ້ນະ. ຂ້ອຍຍັງບໍ່ທັນໄດ້ຂຶ້ນໄປຢູ່ພຸ້ນ ຂຶ້ນແລ້ວຊິຈອດເບິ່ງກ່ອນ. ຍັງບໍ່ເຄີຍບໍ່? ໂດຍ. ໄດ້ເຫັນແຕ່ຢູ່ພຸ້ນແຫຼະ ຂີ່ມາຮອດພີ້ກໍເຫັນຢູ່. ໂດຍ. ພໍຊິຮອດໝ່ອງລ້ຽວເຂົ້າທາງຂຶ້ນມາພີ້. ໂດຍ. ແລ້ວມັນເຫັນບໍ່? ກໍບໍ່ເຫັນແລ້ວ ມັນຕ່ຳແຫຼະ. ແມ່ນ. ເບື້ອງຫັ້ນລະສູງ ເດ້ ຍ້ອນມັນສູງ ມັນນູນ ໂດຍ ເຫັນບໍ່? ໂດຍ ໝ່ອງທາງລົດທ່ຽວນະ. ກັບເບິດແລ້ວເນາະ ທາງພໍ່ຊ່າງເພິ່ນເນາະ. ໂດຍ ຫາກະເມືອເມື່ອກີ້ນີ້. ກໍໄດ້ປັດກວາດຕຽມພ້ອມໄວ້ກ່ອນ. ແມ່ນ. ມື້ອື່ນຈຶ່ງລຸຍງານຕໍ່ ເພາະວ່າມື້ອື່ນເຮົາກວາດແລ້ວ ແລ້ວທາງພໍ່ຊ່າງມາ ແລ້ວກະເຮັດໂຕນີ້ເລີຍ ແລ້ວເຮົາກໍຕາມກວາດອີກ. ເພາະວ່າ ເພາະວ່າເພິ່ນຊິອັນນັ້ນຢູ່ເດ້ເນາະ ໂດຍ ກົບອີກຮອບເດ້ພີ່ນ້ອງ. ໂດຍ ຄັນເຮົາບໍ່ຕາມກວາດກະຂີ້ເລື່ອຍຫັ້ນແຫຼ້ວ. ໂຕນັ້ນແຫຼະເນາະ. ແມ່ນ ແລ້ວທາງພໍ່ຊ່າງເພິ່ນກະກວາດເອງ ແຕ່ເຮົາກະບໍ່ຮູ້ວ່າຈັກຊິໄປໃສ ເພາະວ່າເຮົາກະເບິ່ງຊ່າງນຳແດ່ ແລ້ວກະເຮັດວຽກແຖວເຮືອນນີ້ ແລ້ວກະຊ່ອຍພໍ່ຊ່າງ. ດີແລ້ວ ດີແລ້ວ ຊ່ອຍເພິ່ນນັ້ນແຫຼະ ຫວັງຊ່ອຍໃນສິ່ງທີ່ເຮົາຊ່ອຍໄດ້ວ່າຊັ້ນຊະ. ແມ່ນ. ເຮົາຊ່ອຍໄດ້ເຮົາກໍຊ່ອຍໄປ ບໍ່ເປັນຫຍັງດອກ ມັນກໍເປັນການດີຫັ້ນແຫຼະ. ໂດຍ. ຊ່ອຍປັດກວາດເກັບກວາດນູ້ນນີ້ນັ້ນ ເພາະວ່າຄັນຊິໃຫ້ທັງພໍ່ຊ່າງເພິ່ນທັງກວາດທັງເລື່ອຍ ເພິ່ນກໍເມື່ອຍຄືກັນ. ຊ່ອຍກັນລະຖືກຕ້ອງລະ. ໂດຍ ໂຕໃດເຮົາເຮັດໄດ້ເຮົາກໍເຮັດ. ແມ່ນ. ເອົາ ຖືວ່າ ໂອ້ ເນາະ ລາວລົງມືມື້ດຽວພີ່ນ້ອງເອີຍ ຢາຍເສັ້ນຝາຕັ້ງວົງກົບ. ໂດຍ. ໄດ້ເບິ່ງໂຕເຕັມລະບົບແດ່ເດີ. ໂດຍ. ໜຶ່ງ ສອງ ສອງ ສາມເນາະ. ໂດຍ. ແລ້ວກໍສີ່ ໂດຍ. ສີ່ວົງນັ້ນ. ໂດຍ. ໂຕນັ້ນນະຍັງຢູ່ ຍັງບໍ່ ໂດຍ ສົມບູນແບບ ໂຕນັ້ນກໍຍັງ ໂຕນັ້ນກໍຍັງ ຍັງເທິງໆ ແລະລ່າງ. ໂດຍ. ເຫັນບໍ່? ແລ້ວກໍພ້ອມກັບນີ້ແຫຼະ ຂັ້ນໝ່ອງນ້ອງເພິ່ນຢືນນີ້ພີ່ນ້ອງເອີຍ ຂຶ້ນໄປນີ້ ແລ້ວກໍເຮັດເຊັນມານີ້ ເຊັນໄປຫັ້ນ ແລ້ວກໍເຊັນໂຕນັ້ນ ໂຕຈະຕິດຕັ້ງປະຕູວົງໃຫຍ່ຫັ້ນ ວົງຢືນໂຕທາງເຂົ້າຫັ້ນເນາະ. ໂດຍ. ກະວ່າພໍບໍ່ເຮີ້ຍໄມ້ເຮົາ? ບໍ່ຮູ້ຄືກັນ. ຢາຍຂັ້ນຫ້ອງໂຕນີ້ກໍເຕີບໜຶ່ງເດ້ນີ້. ແມ່ນ. ນີ້ຂັ້ນຫ້ອງໂຕນີ້. ໂດຍ. ຫ້ອງນີ້ຫ້ອງໜຶ່ງ ຫ້ອງນັ້ນຫ້ອງໜຶ່ງນະ ໂດຍ ພີ່ນ້ອງ ແລ້ວກໍໂຕນັ້ນອີກ. ແມ່ນ. ແລ້ວກໍມານີ້. ໂດຍ. ນີ້ໜຶ່ງເດືອຈັກເສັ້ນບໍ່ພີ່ນ້ອງ? ໂຕນັ້ນນຳແດ່ເນາະ ເນາະ. ໂດຍ. ນີ້ ພໍປັດເບິດຈັ່ງຊີ້ເຫັນແລ້ວກໍງາມເນາະ. ແນວມັນແຫຼະເຮີ້ຍ ສະອາດສະອ້ານແຫຼະ. ແມ່ນ. ແລ້ວບັດນີ້ຊິບໍ່ມີໝ່ອງຮົ່ວບໍ່? ບໍ່ມີ. ບໍ່ມີເນາະ. ໂດຍ. ຖືວ່າຜ່ານໃນການມຸງ. ໂດຍ. ໂອ້ຍ ບາງຄົນມຸງນີ້ຮົ່ວເດ້ພີ່ນ້ອງເອີຍ ຊ່າງບາງຄົນເພິ່ນມຸງນະ. ແມ່ນ. ຝົນຕົກດິນຍ້ອຍແຊະໆເລີຍ. ຢູ່ໃສ? ອັນເຮືອນນີ້ແຫຼະ. ໂອ້ ຍັງຢູ່ບໍ່ນີ້? ຍັງບໍ່? ໂອ້ ກິນນ້ຳກ້ອນ. ໂອ້ ເກັບໄດ້ດີເນາະກະຕິກເນາະ. ໂດຍ ຈັກໜ້ອຍກໍຄັກໆໆ ເອົາລົງກິນອີກ ກິນເຂົ້າຕອນແລງນີ້. ໄດ້ຫຍັງກິນນະ? ຮະ? ໄດ້ຫຍັງກິນວະ? ອີຫຍັງກໍ? ໄດ້ຫຍັງກິນເຂົ້າແລງ? ອໍ ໜໍ່ໄມ້. ໜໍ່ໄມ້ເນາະ. ໂດຍ ໜໍ່ໄມ້ກັບໄຂ່ ບາງເທື່ອກໍຕົ້ມ ບາງເທື່ອກໍທອດ. ໄຂ່ບໍ່? ໂດຍ. ໂອ້ ຄັກແລ້ວ. ມື້ນີ້ກໍທອດທາງພໍ່ຊ່າງກິນນຳ. ໂອ້. ມື້ໃດບໍ່ມີກໍ ໃຫ້ພໍ່ຊ່າງກິນໜໍ່ໄມ້ກັບຈ້ຳແຈ່ວ ບາງມື້ກໍແກງໜໍ່ໄມ້ ແລ້ວທາງບ່າວຕະໂລະຫັ້ນມັກຢອກຫັ້ນບໍ່ ເຮັດຫຍັງຫັ້ນນ້ອງປັອບ ກຳລັງຕົ້ມເຄື່ອງໃນ ຈັກໜ້ອຍໄດ້ກິນ ຕົ້ມເຄື່ອງໃນນີ້ ແກງໜໍ່ໄມ້ຫັ້ນແຫຼະ ໂດຍ ຕົ້ມໜໍ່ໄມ້ແລ້ວເນາະ ໂດຍ ມື້ໃດເຮົາບໍ່ມີກະນັ້ນແຫຼະ ເຮັດໃດສາກິນໄປຫັ້ນແຫຼະ ໂດຍ ຈ້ຳແຈ່ວຈ້ຳຈຸໄປຫັ້ນແຫຼະ ມື້ໃດເຮົາມີກໍບໍ່ຍາກດອກ ໂດຍ ກໍຫາສູ່ເພິ່ນກິນເນາະ ໂດຍ ນີ້ໄມ້ກັບພີ່ນ້ອງເອີຍ ນີ້ແຫຼະ ສ່ວນທີ່ໂຕນີ້ເນາະ ຈະເປັນໂຕເກົ່າໂຕນີ້ ໂຕນັ້ນອາດຈະເປັນໂຕໃໝ່ໂຕນີ້ ເອົາ ດຽວເບິ່ງນຳກັນພີ່ນ້ອງເນາະ ພໍຫຼືບໍ່ພໍ ລຸ້ນເບິ່ງນຳກັນອີກຮອບໜຶ່ງ ເພາະວ່າມັນກະຍັງກະບໍ່ໄດ້ຫຼາຍເດ້ ພໍຊິວ່າ ເອົາ ປັດກ່ອນ ຫຼັບຄັກປານຫຍັງແລ້ວບາດນີ້ ແມ່ນ ໄດ້ນອນ ບໍ່ໂຍກບໍ່ ບ່າວຕູນ? ຮະ? ບໍ່ໂຍກເນາະ? ບໍ່ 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 ແໜ້ນ ແໜ້ນຄັກກໍດີ ໂດຍ ບໍ່ໂຍກ ບໍ່ໂຍກ ໄດ້ແລ້ວ ເອົາ ເກັບໄວ້ເພິ່ນ ສະອາດແລ້ວ ບ່າວຕູນ ດີແລ້ວ ດີແລ້ວ ໂດຍ ນີ້ ນັ້ນແຫຼະ ຢ້ານພໍ່ຊ່າງຊິເຮັດອີກ ຕົວນີ້ກໍຄືກັນ ຕົວນ້ອຍໆ ຖິ້ມ ລູກຕິ່ງນີ້ກໍພໍດີ ລູກຕິ່ງເນາະ ໂດຍ ເພາະວ່າເພິ່ນໃຊ້ບໍ່ໄດ້ຫຼາຍເດ້ ໂອ້ຍ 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 ເກືອບ ໂອ້ຍ ເກືອບຖືກຕີນ ເກືອບຈະແລ້ວເນາະນັ້ນ ທັບເຂົ້າຫັ້ນນະ ພໍແຮງແລ້ວເຈົ້າ ແມ່ນ ແລ້ວ ໂອເຄ ເອົາເນາະ ກະວ່າຫຼາຍໆ ທາງອັນບ່າວຊຽງໄດ້ເຂົ້າມາ ອັນໄດ້ພູດຄຸຍເລື່ອງຕິດຕັ້ງວົງກົບ ໂດຍ ວ່າແນວໃດລະ? ວ່າ ທາງບ່າວຊຽງເຫັນດີນຳຢູ່ບໍ່ ຫຼືວ່າແນວໃດ? ເອົາເຂົ້າໃນນະ ໄດ້ພູດຄຸຍກັນຢູ່ບໍ່? ຍັງ ຍັງຢູ່ ມີແຕ່ບອກວ່າຊິໃສ່ວັງກົບຝັ່ງນີ້ ກັບຝັ່ງນີ້ ໃຫ້ມັນຕິດກັບເສົາຫັ້ນເນາະ ໂດຍ ແນບກັບເສົາເລີຍກໍດີພີ່ນ້ອງເອີຍ ໂດຍ ເພາະວ່າເຮົາຂັ້ນມານີ້ແຫຼະ ເປີດເຂົ້າມານະແມ່ນມາທາງນີ້ ໂດຍ ຕິດກັບຝາທາງນີ້ ໂດຍ ຕົວນີ້ກໍເປີດເຂົ້າມາແລ້ວຕິດຝາທາງນີ້ນະ ຄັກຢູ່ ຄັກຢູ່ ຕັດໄວ້ຮຽບຮ້ອຍບໍ່? ຮະ? ຕັດໄວ້ຮຽບຮ້ອຍແລ້ວ ແມ່ນ ໂອ້ ແມັດເທົ່າໃດນີ້? 80 ແມັດ 80 ກໍພໍດີແຫຼະເນາະ ເພາະວ່າຊ່ວງມັນກໍບໍ່ໄດ້ສູງເດ້ ໂດຍ ຈາກພື້ນຂຶ້ນໄປເທິງພຸ້ນກໍບໍ່ໄດ້ສູງປານໃດ ໂດຍ ກໍໃຫ້ມັນສົມສ່ວນມັນຫັ້ນແຫຼະ ຊັ້ນຊະ ໂດຍ ໂຕໃຫຍ່ນີ້ເນາະ ແຕ່ເພິ່ນຍັງບໍ່ທັນໄດ້ປະກອບເນາະ ໂດຍ ເພາະວ່າເອົາມ້າງອອກມາເດ້ພີ່ນ້ອງ ຊັ້ນລະເອົາໃສ່ບໍ່ເບິດມາມື້ວານນີ້ ໂດຍ ກໍເລີຍມ້າງອອກ ມ້າງອອກໃຫ້ເພິ່ນປະກອບຕອກໃສ່ຮູເກົ່າມັນຫັ້ນ ໂດຍ ໄດ້ຢູ່ດອກ ແຕ່ກໍຍັງຄິດຢູ່ເດ້ ຄິດແບບໃດວ່າຈະ ບ່າວຕູນ? ຮະ? ຄິດແບບໃດບ່າວຕູນ? ເອົາ ແບບວ່າເຮົາຊິຕັ້ງອັນເອົາໄວ້ນອກບໍ່ຫັ້ນນະ? ເນາະ ຮະ? ກະບໍ່ຮູ້ຄືກັນ ຈັກຊິເອົາໄວ້ບ່ອນໃດ ບໍ່ ຖ້າສົມມຸດວ່ານະ ແບບວ່າ ອັນຄວາມອັນນັ້ນເພິ່ນນະ ໂດຍ ເບິ່ງ ບ່າວຕູນຈະອັນນັ້ນເບິ່ງກ່ອນພີ່ນ້ອງ ວັດເບິ່ງໜ້ອຍໜຶ່ງນະ ອາດຈະຢູ່ໄກແດ່ ຂໍໂທດຂໍອະໄພຫຼາຍໆ ນີ້ແຫຼະນີ້ເນາະ ໂດຍ ຕັ້ງລົງນີ້ ໂດຍ ຖ້າສົມມຸດວ່າເອົາມານີ້ແມ່ນເປັນໄມ້ພະນັກ ໂດຍ ເນາະ ເປັນໄມ້ພະນັກ ແລ້ວບັດນີ້ເຮົາ ຖ້າສົມມຸດວ່າເຮົາຕັ້ງເປີດບານມັນ ປະຕູອອກມາທາງນອກພີ້ 70 ເບິ່ງເດີ ເຮົາແທກເບິ່ງ ແປັບໜຶ່ງ ຝາກກ່ອນກໍໄດ້ ເບິ່ງ ວັດເບິ່ງຊື່ໆ ພີ່ນ້ອງເອີຍ 70 ບໍ່? ບາດ ບໍ່ ເອົາໃຫ້ມັນຊອດ ໃຫ້ມັນຕົງສົ້ນໄດ້ບໍ່? ຢູ່ພຸ້ນ ຢູ່ພຸ້ນເລີຍບໍ່? ບໍ່ ອັນນີ້ໄວ້ຊື່ ວັດເພື່ອເບິ່ງຊື່ ສົມມຸດວ່າເຮົາປະ ເອົາບານປະຕູອອກນອກຫັ້ນນະ ໂດຍ ວັດເບິ່ງ ແມັດໜຶ່ງ 2 ແມັດ 2 ແມັດ ອໍ ບໍ່ ບໍ່ຕູນ ນະ ພໍ 7 ແມັດແມ່ນບໍ່? ໃຊ້ 2 ແມັດ ນີ້ເດ້ ບໍ່ແມ່ນ ເຂົານັບໂຕໃດບໍ່ ບໍ່ແມ່ນ 2 ແມັດ ອັນນີ້ນະ ໂດຍ 20 ເຊັນ 30 ເຊັນ 30 ເຊັນ 40 ເຊັນ 50 ເຊັນ 50 ເຊັນ 60 ເຊັນ 70 ເຊັນ ຢູ່ພີ້ ຢູ່ນີ້ບໍ່ 80 ເຊັນ 90 ເຊັນ ອໍ ຢູ່ນີ້ ແມັດໜຶ່ງ ເລີຍ ແມ່ນແມັດໜຶ່ງຢູ່ພີ້ ວິດຢູ່ເນາະ ເຮົາເອົາເຂົ້າໃນດີກວ່າ ນະ ເຮົາເອົາເຂົ້າໃນດີກວ່າ ບໍ່ແມ່ນ ສົມມຸດວ່າຈະເປີດອອກມາແລ້ວ ມັນຊິມາຮອດພີ້ ແລ້ວກໍພັບມາພີ້ ພັບມາພີ້ ໂດຍ ຕິດຝາພີ້ ໂດຍ ແຄ່ວ່າເຮົາຢ້ານແບບວ່າ ຢ້ານແບບເປີດປະຕູອອກມາ ເປີດປະຕູເຂົ້າແລ້ວ ຢ້ານມັນຕິດຕົງນີ້ ຕົງລະບຽງນີ້ ໂດຍ ຫັ້ນນະ ເຂົ້າໃຈບໍ່ນີ້? ໂດຍ ເຂົ້າໃຈແລ້ວ ຮະ? ເຂົ້າໃຈຢູ່ບໍ່? ໂດຍ ຢ້ານຕິດໂພດ ແລ້ວເຮົາບໍ່ມີບ່ອນຢືນ ຖ້າສົມມຸດວ່າເຂົາເປີດມາປຶບ ວ້າວ ເຮົາລືມບອກພໍ່ຊ່າງໄປ ວ່າເອົາແດ່ໜ້ອຍໜຶ່ງ ບໍ່ເປັນຫຍັງ ເອົາເຂົ້າໃນກໍໄດ້ ຫຼືວ່າ ໃນກໍໄດ້ ນອກກໍດີເນາະ ເຫຼື້ອມຄັກ ຮະ? ເຫຼື້ອມ ມັນເຫຼື້ອມ ໂດຍ ຖ້າວ່ານັ້ນນະແມ່ນ ຖ້າວ່າເອົາເຂົ້າໃນນີ້ ໂຕໜຶ່ງເຂົ້າໃນ ໂຕໜຶ່ງເຂົ້ານອກ ວ່າກໍໄດ້ບໍ່? ບໍ່ໄດ້ແລ້ວ ສົມມຸດວ່າເຮົາຕິດຕັ້ງ ເຮົາກໍເອົາເປັນ ມັນ ເພາະມັນເປັນວົງຄູ່ເດ້ ວົງໃຫຍ່ນະ ໂດຍ ວົງຢືນໂຕນີ້ ປະຕູໃຫຍ່ນະ ໂດຍ ຖ້າສົມມຸດວ່າເຮົາເອົາຫັນເຂົ້າໃນ ເອົາບານເຂົ້າໃນ ກໍແນ່ນອນແລ້ວ ເຮົາກໍຕ້ອງເປັນລູກບິດນັ້ນແຫຼະ ຄັນຊັ້ນກໍເປັນລູກບິດເນາະ ບໍ່ບິດກໍໄດ້ບໍ່? ໄດ້ ບໍ່ບິດກໍໄດ້ບໍ່? ຮະ? ບໍ່ບິດກໍໄດ້ ບໍ່ບິດ ເຮົາຢ້ານເພໄວ ກໍໄດ້ເບິດ ລູກບິດ ຖ້າສົມມຸດວ່າມີລູກບິດ ແລ້ວເຮົາກໍເອົາຫູກາກະຕ່າຍນະ ໂດຍ ລັອກ ອໍ ໂດຍ ເປັນກຸນແຈລັອກອີກໜ້ອຍໜຶ່ງກໍໄດ້ ອໍ ໂດຍ ສົມມຸດວ່ານັ້ນເນາະ ເປີດມານັ້ນ ເຈົ້າກໍຈັບປະຕູງ່າງອອກມາ ຈະວິດຢູ່ໄມ້ພະນັກນີ້ ພັບມາໄວ້ພີ້ແຫຼະ ບໍ່ວິດແລ້ວ ອັນນີ້ເລີຍ ເຮົາໃສ່ໂຕຫັ້ນອີກກໍ ເຮົາກໍຕ້ອງແບບນີ້ ບາງເທື່ອບໍ່ວິດຕີນເຮົາອີກ ບໍ່ ເຮົາກໍເປີດໃບໜຶ່ງເດ້ ຮະ? ເປີດໃບໜຶ່ງ ໂດຍ ຍ່າງຂຶ້ນມາແຕ່ບັນໄດ ເອົ້າ ສົມມຸດວ່າປະຕູຢູ່ນີ້ ເອົ້າ ເບິ່ງ ຊິຕົວຢ່າງໃຫ້ເບິ່ງ ນີ້ ເອົ້າ ນີ້ປະຕູເຈົ້າຢູ່ນີ້ ຍ່າງມານີ້ ເປີດເບິ່ງດູ ຫັນເປີດນີ້ ງັບອອກ ໂດຍ ຕົວນີ້ກໍຄຳຊິເປີດເບິດສອງບານກໍມາພີ້ແຫຼະໃບໜຶ່ງ ໂດຍ ປະມານນີ້ ໄດ້ຢູ່ເນາະ ເຮົາຖາມພໍ່ຊ່າງຫັ້ນແລ້ວ ໄດ້ຢູ່ ໄດ້ ເພາະວ່າຖາມນ້ອງບ່າວຊຽງແຫຼະພີ່ນ້ອງເອີຍ ວ່ານອກກໍໄດ້ວ່າຊັ້ນ ໃນກໍໄດ້ ກໍດຽວເບິ່ງນຳກັນອີກເທື່ອໜຶ່ງເນາະ ໂດຍ ເອົາ ໄຟຟ້າບໍ່ມາບໍ່? ຫາກະດັບເມື່ອກີ້ນີ້ ທ່ານບໍ່ວ່າແລ້ວຊັ້ນບາດນີ້ພີ່ນ້ອງເອີຍ ໂດຍ ອ້າ ຄ່ຳມາເພິ່ນຍັງຕົກແຮງບາດນີ້ເນາະ ແມ່ນ ຄັກແນ່ດີເລີຍ ເພາະວ່າເຮືອນນ້ອງເພິ່ນຊິອ້ອມແບບມັນເດ້ພີ່ນ້ອງ ກໍຊິວ່ານີ້ນະເນາະ ໂດຍ ເອົາ ພໍດີທາງ FC ເພິ່ນ ອັນນັ້ນ ເບິ່ງ ບ່າວຕູນຈະ ອັນນີ້ກ່ອນ ຕັ້ງກ້ອງຢູ່ນີ້ກໍໄດ້ ມັນຈັ່ງບໍ່ມືດ ໂອ້ ຟ້າເຫຼື້ອມແທ້ ໂອເຄ ໂອເຄ ພໍດີວ່າພີ່ນ້ອງເອີຍເນາະ ກະແມ່ນເພິ່ນໄດ້ອັນນັ້ນຢູ່ບໍ່ພີ່ນ້ອງເອີຍ ເປັນຫ່ວງວ່າຊັ້ນຊະ ເອົາຄຳດຽວສັ້ນໆໂລດ ໂດຍ ຝາກຂໍ້ຄວາມຖາມມາຫາ FC ພີ່ນ້ອງເພິ່ນຢູ່ຝັ່ງໄທຫັ້ນແຫຼະ ໂດຍ ເຫັນກໍຈັກວ່າໄຫ້ຄັກໄຫ້ແນ່ແທ້ວ່າຊັ້ນ ເປັນຫຍັງບ່າວຕູນວ່າຊັ້ນ ຄຽດໃຫ້ໃຜດີໃຈບໍ່ ຫຼືວ່າຈັ່ງໃດວ່າຊັ້ນ ບໍ່ເຊື່ອບໍ່? ເບິ່ງຊິເປີດໃຫ້ຟັງ. ອ້າວ ສັນຍານຄືບໍ່ ບໍ່ມີ ເນາະ ມັນເປັນຫຍັງເຮີ້ຍ? ໄຟຟ້າດັບ. ຮຽບຮ້ອຍບາດພີ່ນ້ອງ ອິນເຕີເນັດບໍ່ໄດ້. ເພິ່ນວ່າແນວໃດອະ? ຫື? ເພິ່ນເຫັນໃນຄລິບ ໂດຍ ຄລິບທີ່ບ່າວຊຽງມາແຈ້ງຂ່າວດີເຈົ້າຫັ້ນນະ. ອໍ ໂດຍ ເຫັນເຈົ້າໄຫ້ນັ້ນ ຄືຊິວ່າໄຫ້ ຄືໄຫ້ເຈັບໄຫ້ປວດແທ້ວ່າຊັ້ນ ໄຫ້ດີໃຈບໍ່ ບ່າວຕູນ ຫຼືວ່າໄຫ້ເພິ່ນຄຽດຫຍັງສັກຢ່າງວ່າຊັ້ນ ຫັ້ນນະ. ບໍ່ແມ່ນ ເຮົາໄຫ້ດ້ວຍຄວາມດີໃຈ ແລະ ຕອນແລກຫັ້ນແມ່ນບໍ່ ທາງເບົາສຽງຫັ້ນເພິ່ນເຂົ້າມາ ແລ້ວເພິ່ນບອກວ່າ ຈັກເລື່ອງອີ່ຫຍັງ ເຂົາບໍ່ດີ ເວົ້າປະມານນີ້ແລ້ວ ຂ້ອຍບໍ່ຈື່ນຳແດ່ ລະເພິ່ນ ລະຂ້ອຍກັງວົນ ກັງວົນ ໂດຍຂ້ອຍກັງວົນວ່າເຮັດອີ່ຫຍັງຜິດບໍ່ ຢ້ານ FC ເວົ້າຫັ້ນນະ ແລ້ວກະຂ້ອຍຫັ້ນແບບກັງວົນໃຈນຳແດ່ ລະທາງອ້າຍເພິ່ນບອກຈັ່ງຊີ້ ລະບັດນີ້ລະມີຂ່າວດີແບບຕຸ້ມເຂົ້າມາ ລະແບບ ມັນຕັ້ງຫຼັກບໍ່ທັນບໍ່? ແມ່ນ ແບບວ່າຄືເວົ້າງ່າຍໆກະ ຄືທາງນ້ອງເພິ່ນນີ້ແບບບໍ່ຫວັງແລ້ວນະ ບໍ່ຄິດເລີຍວ່າຈະມີງົບ ໂດຍ ກ້ອນໃຫຍ່ຈະມາເທພື້ນເຮືອນນີ້ ໂດຍ ເພາະວ່ານ້ອງເພິ່ນຫວັງແຄ່ວ່າໃຫ້ໄດ້ ໃຫ້ແລ້ວເຮືອນໃນ ແມ່ນ ຫຼັງນີ້ກໍຖືວ່າໂອເຄແລ້ວເນາະ ນ້ອງເນາະ ພູມໃຈແລ້ວເນາະ ແມ່ນ ໃຫ້ມັນແລ້ວໂຕນີ້ນີ້ແມ່ນແບບໂອເຄແຫຼະຫັ້ນນະ ໂດຍ ກໍຊິວ່ານະ ແລ້ວນ້ອງເພິ່ນລະບໍ່ຄິດວ່າຊິມີງົບກ້ອນໃຫຍ່ຈະມາມີໄວ້ເທພື້ນນີ້ ແມ່ນ ແບບບໍ່ຄິດແລ້ວ ຄິດວ່າມີເຮືອນນີ້ກະຖືວ່າດີໃຈສຸດແລ້ວ ແລ້ວກະບໍ່ຄິດວ່າຊິມີອີກຫັ້ນນະ ໂດຍ ກະມັນມີທັງຄວາມກັງວົນ ແລ້ວກະຄວາມດີໃຈ ບັດເຂົາເຈົ້າສະເຫຼີຍມາຫັ້ນ ແບບເປັນ ຂ້ອຍກໍເວົ້າບໍ່ເປັນຄືກັນ ແບບເຮົາກໍດີໃຈແຮງ ແລ້ວແບບເຮັດໃຫ້ເຮົາແບບໄຫ້ເລີຍ ແລ້ວກະຮູ້ສຶກຄິດຮອດພໍ່ນຳ ເພາະວ່າທາງພໍ່ເຄີຍບອກເດ້ ວ່າ ກ່ອນເພິ່ນຊິເສຍຫັ້ນ ເພິ່ນບອກວ່າຢ້ານທີ່ສຸດ ຢ້ານລູກຊິທຸກ ແລະ ຢ້ານລູກຫັ້ນບໍ່ມີເຮືອນຢູ່ ກໍເລີຍເຮັດໃຫ້ເຮົາຫັ້ນຄິດຮອດພໍ່ ແລ້ວແບບໄຫ້ເລີຍ ແບບ ລະໄຫ້ດ້ວຍຄວາມດີໃຈນຳ ແລ້ວກະໄຫ້ກະຫຼາຍຢ່າງຫັ້ນນະ ແບບພູມໃຈ ແລ້ວກະດີໃຈ ເຮົາບໍ່ຄິດວ່າເຮົາຊິມີຮອດມື້ນີ້ຫັ້ນນະ ວ່າຊິໄດ້ເຮືອນ ແບບແຕ່ກີ້ຫັ້ນທາງພໍ່ຝາກໄວ້ເດ້ ເພາະວ່າທາງນ້ອງຂ້ອຍຫັ້ນອາດຊິບໍ່ຮູ້ແມ່ນບໍ່ ຊິຍັງບໍ່ຮູ້ວ່າໂຕແບບ ອາດຊິຢາກຫຼິ້ນຢາກມ່ວນນຳແດ່ ແຕ່ເຮົາຫັ້ນແບບເຮົາໃຫຍ່ຜູ້ດຽວ ແບບທາງນ້ອງຫັ້ນນ້ອຍເບິດ ທາງຄວາມຫວັງຫັ້ນມີແຕ່ເຮົາຜູ້ດຽວ ຕອນຫັ້ນຫັ້ນນ້ອງຂ້ອຍຫັ້ນນ້ອຍເບິດ ມີແຕ່ຂ້ອຍໃຫຍ່ ແລ້ວກະເຮັດຊ່ອຍແມ່ ແບບໄປຮັບຈ້າງເຂົາເຈົ້າ ບໍ່ວ່າຝົນຕົກແດດຮ້ອນແນວໃດກະຢ່າ ເຮັດ ຝົນຕົກແບບນີ້ກະບໍ່ເຊົາ ບາງເທື່ອເຂົາໄປຈ້າງຢູ່ບ້ານສະເດິງພຸ້ນ ໃກ້ຊິຮອດບ້ານຕານາງຫັ້ນ ຈຸຂ້ອຍກໍໄປ. ເນາະ ໄກບໍ່ໄກ? ຮະ? ໄກມາຫາໄກ ແບບສ່ວນຄົນຢູ່ບ້ານນີ້ແມ່ນບໍ່ ແຕ່ເຂົາມີດິນ ແລ້ວເຂົາເຈົ້າໄປເຮັດຢູ່ພຸ້ນ ຢູ່ບ້ານໜອງດອນຫັ້ນເດ້. ແລ້ວທີນີ້ລະເຂົາເຈົ້າຈ້າງແມ່ນບໍ່? ເຮົາກໍໄປ ໄປ ເພາະວ່າຂ້ອຍຫັ້ນຢ້ານແທ້ ຢ້ານວ່າປີ້ງບໍ່ ກະດິງກະເດ້ງ ເຂົາເອີ້ນແນວໃດ? ຮະ? ແບບຢູ່ຫັ້ນລະຊິມີອີ່ຫຍັງກໍປີ້ງບໍ່ ເຂົາເອີ້ນອີ່ຫຍັງ ແບບ ໃນນ້ຳແມ່ນບໍ່? ມັນເປັນຈັ່ງຊີ້ ປີ້ງຫັ້ນແຫຼະ ຄຳຢູ່ໃນໜອງນ້ຳບໍ່? ບໍ່ແມ່ນ ຢູ່ ຢູ່ເທິງໂຄກນີ້. ໂດຍ ເພິ່ນເອີ້ນຫຍັງ ທາກບໍ່? ແມ່ນ. ວ່າຂ້ອຍຢ້ານແທ້ ຢ້ານວ່າ ໄຫ້ກໍມີ ແຕ່ວ່າ ແຕ່ກໍສູ້ ສູ້ແບບ ເພາະວ່າຢາກໄດ້ເງິນ ຕອນຫັ້ນເຮົາກໍຊື້ແຕ່ເຂົ້າເປັນໂລເອົາຫັ້ນນະ. ໂອ້ ເວົ້າ ບ່າວຕູນກໍຮູ້ລະ. ໂດຍ ຊິເວົ້າງ່າຍໆ ເອົາສັ້ນໆ ໂດຍ ຕາມທີ່ບ່າວຕູນຈັບໃຈໃສ່ຄວາມໄດ້ ຕາມທີ່ນ້ອງເພິ່ນເວົ້າມາ ກໍຄືທາງນ້ອງເພິ່ນນີ້ກໍຖືວ່າໃຫຍ່ເຕີບໜຶ່ງແລ້ວ ໂດຍ ທີ່ພໍ່ຍັງມີຊີວິດຢູ່ເນາະ. ໂດຍ ແມ່ນ. ແລ້ວບັດນີ້ແຫຼະ ດ້ວຍຄວາມທີ່ແບບວ່າຜູ້ເປັນພໍ່ນີ້ເນາະ ຫົວອົກ ໂດຍ ຜູ້ເປັນພໍ່ແຫຼະ ແບບວ່າກະໄດ້ຝາກຄຳກ່ອນເສຍເນາະ. ໂດຍ ແລະໄດ້ພູດໄດ້ຄຸຍກັບທາງນ້ອງນີ້ ທາງຜູ້ເປັນລູກສາວນີ້ ແລະເມຍ. ໂດຍ ແລະບອກກ່າວນະ ແບບວ່າ ແລ້ວກະດ້ວຍຄວາມທີ່ແບບວ່າລາວກໍເປັນພໍ່ເນາະ ແລ້ວກໍ ແມ່ນ ກັງວົນຢ້ານລູກບໍ່ມີເຮືອນຢູ່. ແມ່ນ ຢ້ານທາງເມຍນີ້ບໍ່ມີເຮືອນຢູ່. ໂດຍ ຫັ້ນນະພີ່ນ້ອງເອີຍ ແລ້ວກໍຝາກຝັງໄວ້ທາງຜູ້ລູກສາວກົກນີ້. ແມ່ນ ໃຫ້ເບິ່ງໃຫ້ແຍງເນາະ. ໂດຍ ແລ້ວກໍໃຫ້ຮັກແມ່ຫຼາຍໆ ເພາະວ່າທາງແມ່ຫັ້ນເປັນຜູ້ຍິງແມ່ນບໍ່? ໂດຍ ຄັນເຮົາເຮັດຜິດຫຍັງຫັ້ນ ທາງແມ່ຫັ້ນອາດຊິບໍ່ໄດ້ເວົ້າອີ່ຫຍັງ ທາງແມ່ກໍມີແຕ່ໄຫ້ຫັ້ນນະ. ເພາະວ່າມັນກໍມີແຕ່ເຮົາຫັ້ນແລ້ວ. ແມ່ນ ແລ້ວບັດນີ້ແຫຼະ ແລ້ວກໍຄວາມຝັນຂອງນ້ອງເພິ່ນ ແລ້ວກໍບໍ່ຄິດອີກວ່າຈະມີມື້ນີ້ມາຮອດຈອດເຖິງເນາະ. ໂດຍ. ຕັ້ງແຕ່ນ້ອຍຈົນໃຫຍ່ມາ ແລ້ວກໍຈົນໄດ້ໄປເຮັດງານ ໄປເຮັດງານ ແລ້ວເພື່ອໄດ້ເງິນນະ ມາຈຸນເຈືອຄອບຄົວ ຫຼືວ່າຊື້ເຂົ້າຊື້ນ້ຳ ເບິ່ງແມ່ ເບິ່ງນ້ອງ. ໂດຍ. ແລ້ວບັດນີ້ລະກໍບໍ່ຄິດວ່າຊິມີບຸນວາສະໜາ ແລະ ໂຊກຊະຕາ ແບບມີຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍ ຈົນໄດ້ເຮືອນນີ້ແຫຼະພີ່ນ້ອງເອີຍ ທີ່ຕັ້ງຢູ່ ນະຕອນນີ້ເນາະ. ໂດຍ. ແລ້ວຄິດຂຶ້ນມາແລ້ວແບບມັນຕື້ນໃຈວ່າຊັ້ນຊະ ແລ້ວກໍຄິດເຫັນຄຳສັ່ງເສຍຂອງພໍ່ກ່ອນ ໂດຍ ສິ້ນລົມຫາຍໃຈວ່າຊັ້ນຊະເນາະ. ໂດຍ. ແລ້ວບັດນີ້ລະຄິດຮອດ ຖ້າວ່າພໍ່ມີຊີວິດຢູ່ນະ ຄົງຈະໄດ້ນອນເຮືອນຫຼັງນີ້. ໂດຍ. ຄົງຈະໄດ້ນອນເຮືອນໃໝ່ໆງາມໆນຳ ຈັ່ງຊີ້ນະ ໂດຍ ພີ່ນ້ອງເອີຍ. ແຕ່ເຖິງເຮົາຊິບໍ່ໄດ້ມີເຮືອນນີ້ ແຕ່ຖ້າເຮົາຄິດວ່າເຮົາມີພໍ່ແມ່ນບໍ່ ເຮົາກໍຄົງຊິບໍ່ເປັນແບບສະພາບທີ່ຕົກເປັນແບບນີ້ຫັ້ນນະ ກະຊິສຳບາຍແດ່. ໂດຍ. ເວົ້າງ່າຍໆກໍແບບວ່າມີພໍ່ມີແມ່ແຫຼະ ເຮົາຜູ້ເປັນລູກເນາະ ກໍຄືເວົ້າແຫຼະ ໂດຍ ກະຢ່າງໜ້ອຍຍັງມີພໍ່ຜູ້ນຳ ໂດຍ ວ່າຊັ້ນຊະເນາະ ພາເຮັດພາສ້າງ. ແມ່ນ. ພາເຕັ້ນພາແລ່ນຈັ່ງຊີ້ນະພີ່ນ້ອງ ໂດຍ ເນາະ. ຂະໜາດເຮົາເຫັນເຂົາເຈົ້າແມ່ນບໍ່ ເດັກນ້ອຍຫັ້ນ ເຂົາເຖິງຊິຈົນສ່ຳໃດກໍຢ່າແມ່ນບໍ່ ເຂົາເຈົ້າມີພໍ່ ເວລາເຂົາເຈົ້າໄປໃສມາໃສ ຢ່າງໜ້ອຍທາງພໍ່ກໍໄປສົ່ງຫັ້ນ. ໂດຍ ເຮົາເບິ່ງທີ່ໂຕເຮົາຫັ້ນ ແບບເຮົາໃຫຍ່ປານນີ້ແລ້ວຫັ້ນ ເຮົາກໍຄິດວ່າຄັນພໍ່ເຮົາຍັງຢູ່ ເຮົາກໍຄືຊິຊ່ອຍ ສຳບາຍ ແບບຊ່ອຍພໍ່ແບບເຮັດວຽກອີ່ຫຍັງນຳແດ່ ຄືຊິມີພໍ່ມາເອົາຄືໝູ່. ແຕ່ທາງເຮົາຫັ້ນ ເວລາເມືອແຕ່ເຮັດວຽກຫັ້ນ ກໍອາໄສແຕ່ລົດເຂົາເຈົ້າ. ເອົາ ໄດ້ໆ ກະບໍ່ຕິແຫຼະນ້ອງເອີຍ ບໍ່ວ່າແຕ່ໂຕ ອັນນີ້ຊິເວົ້າວ່າຈັ່ງໃດພີ່ນ້ອງເອີຍ ຊີວິດນ້ອງເພິ່ນກະແບບບໍ່ໄດ້ຕ່າງກັບບ່າວຕູນ ເວົ້າຊັ້ນຊະເນາະ. ເປັນຫຍັງຈັ່ງວ່າບໍ່ໄດ້ຕ່າງກັບບ່າວຕູນຕິ ຄືທາງອ້າຍນີ້ກະໃຫຍ່ມາກັບແມ່ ວ່າຊັ້ນຊະ. ໂດຍ. ເປັນຫຍັງຈັ່ງວ່າໃຫຍ່ມາກັບແມ່ວ່າຕິ ຄືທາງພໍ່ຂອງອ້າຍນະ ເພິ່ນມີຄອບຄົວໃໝ່ ແຕ່ວ່າບໍ່ໄດ້ ແຕ່ກໍຈາກກັນນີ້ແຫຼະ ແຕ່ບໍ່ໄດ້ຈາກຕາຍດອກພີ່ນ້ອງເອີຍ ຈາກເປັນ ກໍຄືທາງພໍ່ອ້າຍນີ້ມີ ເພິ່ນສະໄໝແຕ່ກ່ອນ ເພິ່ນເປັນທະຫານ. ໂດຍ. ເປັນທະຫານ ແລ້ວບັດນີ້ແລ້ວ ຄືສະໄໝແຕ່ກີ້ເນາະພີ່ນ້ອງເນາະ ແບບເພິ່ນຖືກຍ້າຍໄປປະຈຳການຢູ່ພຸ້ນຢູ່ພີ້ຫັ້ນນະ. ແມ່ຂອງອ້າຍໄດ້ເລົ່າສູ່ຟັງ ພໍ່ອ້າຍນະ ພໍ່ບັງເກີດເກົ້າອ້າຍນີ້ ອຸ້ມອ້າຍເທື່ອດຽວ. ໂດຍ. ອອກໄພ ຫຼືວ່າຢູ່ກຳວິດ ແລ້ວກະອອກມາ ແລ້ວກະໄດ້ອຸ້ມອ້າຍນະເທື່ອດຽວ. ໂດຍ. ຫຼັງຈາກນັ້ນແລ້ວກະເພິ່ນກະໄປເລີຍ. ເພິ່ນໄປປະຈຳການນະ. ແມ່ນ ໄປເປັນທະຫານນີ້ແຫຼະ. ໂດຍ. ທັງເພິ່ນກໍໄປເຮັດໜ້າທີ່ຂອງເພິ່ນນັ້ນແຫຼະ ແລ້ວກໍໄປ ໂດຍ ສະໄໝແຕ່ກີ້ຫັ້ນນະພີ່ນ້ອງເນາະ. ໂດຍ. ແລ້ວກໍເພິ່ນກໍບໍ່ໄດ້ມາເລີຍ ແລ້ວກໍເພິ່ນກໍສ້າງຄອບສ້າງຄົວໃໝ່. ໂດຍ. ທາງອ້າຍກໍຢູ່ກັບເອື້ອຍກັບອ້າຍແມ່ ແລ້ວກໍໃຫຍ່ມາກໍບໍ່ເຫັນໜ້າພໍ່ໜ້າແມ່. ໂດຍ. ບໍ່ແມ່ນບໍ່ເຫັນໜ້າພໍ່ ເຫັນໜ້າແມ່ກັບ ໂດຍ ເອື້ອຍ. ໂດຍ. ແລ້ວກໍແມ່ຕູ້ຈັ່ງຊີ້ນະພີ່ນ້ອງ. ໂດຍ. ແລ້ວບັດນີ້ກໍຄິດຄວາມຮູ້ສຶກກໍຄືກັນກັບທີ່ໂຕເວົ້າຫັ້ນແຫຼະ ແບບວ່າບາງເທື່ອມັນ ເຮົາແນມເຫັນຄອບຄົວ ຫຼືວ່າໝູ່ຄູ່ແບບຍັງມີພໍ່ ແມ່ນ ມີແມ່ ໂດຍ ຢູ່ພ້ອມພຽງຄຽງໜ້າກັນເນາະ. ໂດຍ. ແບບວ່າໄປໃສມາໃສກໍມັນແບບອົບອຸ່ນນະນະ. ແມ່ນ. ເວົ້າຊັ້ນຊະເນາະ. ໂດຍ. ທາງອ້າຍກໍຄືກັນ ຂາດຄວາມອົບອຸ່ນ. ໂດຍ. ຕັ້ງແຕ່ນ້ອຍພຸ້ນລະ ຈົນໃຫຍ່ ຮູ້ບໍ່ບັດນີ້ເປັນຫຍັງຈຶ່ງວ່າ ທາງອ້າຍໄດ້ເຫັນໜ້າພໍ່ຕອນອາຍຸ 30 ປີ. ໂດຍ. ແບ ຕັ້ງແຕ່ນ້ອຍໆ ມາເຫັນເພິ່ນສືບຂ່າວຕ່າວຫາ ກ່ອນຈະໄດ້ພົບພໍ້ທາງພໍ່ບັງເກີດເກົ້າເຈົ້າຂອງນີ້ ກໍແມ່ນນີ້ແຫຼະ ທາງອ້າຍກໍໄດ້ເຂົ້າມາເຮັດກ່ຽວກັບນີ້ແຫຼະ ຢູທູບ ຫຼືວ່າຊ່ວຍເຫຼືອນີ້ແຫຼະ ພີ່ນ້ອງເພິ່ນຜູ້ທຸກໆຍາກໆ ກໍຄືນີ້ແຫຼະ ໃນນາມສະພານບຸນວ່າຊັ້ນຊະ. ເລົ່າສູ່ນ້ອງເພິ່ນຟັງກ່ອນຈັກໜ້ອຍໜຶ່ງ ພີ່ນ້ອງເອີຍ ກໍມາກໍນີ້ແຫຼະ ທັງໝູ່ຄູ່ ແລະ ທີມງານ ຄືທາງຫົວໜ້າທີມກໍບ່າວຕຽງທອງ ແລ້ວກໍເປັນໝູ່ດຽວກັນ ໂດຍ ກໍມີແຕ່ໝູ່ດຽວກັນເບິດນັ້ນແຫຼະ ແລ້ວກໍພາກັນ ໂດຍ ເຮັດ ພາກັນໄປນຳກັນ ແລ້ວເລີຍຖາມທີ່ໄປທີ່ມານັ້ນແຫຼະ ໂດຍ ແລ້ວທາງອ້າຍກໍໄດ້ເລົ່າທີ່ໄປທີ່ມາສູ່ຟັງ ແລ້ວກໍ ໂດຍ ທາງແມ່ອ້າຍນຳແດ່ ເລົ່າສູ່ຟັງ ແລ້ວບັດນີ້ກໍເລີຍມີໂອກາດວ່າຊັ້ນຊະ ມີໂອກາດໄດ້ສືບຂ່າວຕ່າວຫາ ໂດຍ ວ່າ ເຊິ່ງສ່ວນຕົວອ້າຍກໍແບບວ່າຢາກຮູ້ຫັ້ນນະວ່າ ໂດຍ ເພິ່ນຍັງມີຊີວິດຢູ່ບໍ່ ໂດຍ ຈັ່ງຊີ້ນະ ແລ້ວກໍເລີຍຖາມໄປເລື້ອຍໆ ຮູ້ວ່າພໍ່ຢູ່ບ້ານນັ້ນເມືອງນີ້ ແລ້ວກໍຖາມ ແລ້ວກໍໄປຖາມເບິ່ງວ່າ ໂດຍ ເພິ່ນມີຄອບຄົວຢູ່ພຸ້ນ ແລ້ວຈົນໄດ້ພົບໄດ້ພໍ້ ພີ່ນ້ອງເອີຍ ພຸ້ນລະ ຢູ່ເມືອງຄົງເຊໂດນ ລົງທາງແຂວງສາລະວັນ ອໍ ໄກ ໄກເຕີບ ໂດຍ ແລ້ວກໍໄດ້ພົບພໍ້ເພິ່ນກໍມີຄອບມີຄົວໃໝ່ ກໍໄດ້ເຫັນ ໂດຍ ໂຕເປັນໆ ນັ້ນນະ ແຕ່ເພິ່ນກໍມີຊີວິດຢູ່ ກໍດີໃຈ ທາງເຮົາກໍໄດ້ແບບວ່າ ແມ່ນ ໄດ້ເຫັນພໍ່ແທ້ໆ ຈັ່ງຊີ້ນະ ໂດຍ ເພິ່ນກໍສ້າງຄອບສ້າງຄົວ ເຫັນແລ້ວເຮົາກໍດີໃຈ ພີ່ນ້ອງເອີຍ ໂດຍ ນີ້ລະກໍ ພີ່ນ້ອງເພິ່ນອາດຈະຮູ້ດີຫັ້ນນະ ໂດຍ ທີ່ຜ່ານມາມັນເປັນແບບໃດ ອັນນີ້ກໍຄືກັນ ທາງນ້ອງເພິ່ນກໍຟັງເວົ້າເລົ່າມານີ້ກໍພໍເຂົ້າໃຈຢູ່ໃນຄວາມຮູ້ສຶກ ນະ ຈຸດໆ ນັ້ນຫັ້ນນະເນາະ ແລະ ສິ່ງທີ່ຍາກທີ່ສຸດແມ່ນບໍ່? ເວລາເຮົາໄປເສຍຫຍ້າກໍບໍ່ຍາກ ເຮົາໄປຖາງໄຮ່ກໍບໍ່ຍາກ ຍາກສຸດຫັ້ນເຮົາຈູດໄຮ່ຫັ້ນແຫຼ້ວ. ມັນເປັນແນວໃດເນາະ? ກໍແບບວ່າຄັນເຮົາຈູດໄຮ່ນີ້ມີແຕ່ສອງຄົນກັບແມ່ເດ້. ແບບຄຸມໄຟນີ້ບໍ່? ແບບລັກໄຟນີ້ບໍ່? ແມ່ນ ຂ້ອຍຫັ້ນຈູດບໍ່ເປັນເລີຍ ຈົນເບິດສວນກ້ວຍເຂົາເຈົ້າຕອນຫັ້ນນະ. ກໍດີທີ່ວ່າສວນກ້ວຍຕົວຫັ້ນຫັ້ນ ເຂົາເຈົ້າແບບວ່າ ກະບໍ່ໄດ້ປັບເຮົາອີ່ຫຍັງ. ຄັນເຂົາເຈົ້າປັບນີ້ຖືວ່າເຮົາ ໜັກແລ້ວ ເປັນໂທດເພິ່ນ. ແມ່ນ ເພາະວ່າເຮົາຖາງແລ້ວ ແລ້ວບັດນີ້ເຮົາຈູດ ເຮົາເອີ້ນຢູ່ຄົນແມ່ນບໍ່? ແຕ່ບາງເທື່ອລະທາງໝູ່ຫັ້ນກະບໍ່ວ່າງນຳແດ່ເດ້. ໝູ່ກໍໄປຈູດສວນໝູ່ຄືກັນ ເພາະວ່າເຮົາເຮັດໃກ້ແຕ່ໝູ່ເດ້. ໝູ່ກໍເຮັດຄືກັນ. ໂດຍ ວ່າຊັ້ນຊະເນາະ. ໂດຍ ເພາະວ່າໜ້າຝົນເດ້ ເພາະວ່າແບບຝົນຕົກຕະຫຼອດ ແລ້ວທີນີ້ລະມີມື້ໜຶ່ງແມ່ນບໍ່ ຝົນຢຸດ ກະທາງຜູ້ໃດກໍຢາກຈູດເບິດ. ແລ້ວກະມີແຕ່ສອງສາມຄົນຫັ້ນວ່າ ຈົນເຕັມໄຟຫັ້ນ. ເວົ້າງ່າຍໆ ຖາງໄຮ່ແລ້ວບັດນີ້ໃບແຫ້ງມັນຫຼາຍ. ໂດຍ ແຕ່ຈູດແລ້ວມັນລາມໄປນະ ພີ່ນ້ອງ. ແມ່ນ ມັນລາມໄປແລ້ວມັນໄປໄໝ້ສວນເຂົາເຈົ້າ. ໂດຍ ໄປໄໝ້ສວນຜູ້ອື່ນນຳຫັ້ນນະ. ແມ່ນ ຖ້າວ່າເອົາໄຟບໍ່ຢູ່ ຫຼືວ່າຄຸມໄຟບໍ່ຢູ່ນີ້ ແມ່ນໄໝ້ລາມໄປເບິດແຫຼະ. ແມ່ນ ຄືເຫັນນະເນາະ. ໂດຍ ມັນໄໝ້ໃບຕອງແຫ້ງເດ້. ໂດຍ ແຕ່ວ່າຕິດສວນເຮົາຫັ້ນມີແຕ່ສວນກ້ວຍເດ້ ນອກຈາກນັ້ນເຂົາເຈົ້າພອດເບິດແລ້ວ. ແລ້ວກະຍັງມີແຕ່ເຮົາຍັງບໍ່ໄດ້ເຮັດຫຍັງ ຍັງບໍ່ໄດ້ຖາງຊ້ຳ. ແລ້ວເຮົາກະຖາງ ຕອນຫັ້ນຫັ້ນຍັງບໍ່ທັນໄດ້ຮູ້ຈັກແບບພອດແບບນີ້ຊ້ຳ ມີແຕ່ເຮົາເອົາມືນີ້ແຫຼະ ແລ້ວກໍເອົາໂຕຈົກຫັ້ນເຮົາໄປຂຸດໆ. ນັ້ນແຫຼະເນາະ. ໂດຍ ເອົາ ກໍຖືວ່າພໍຮູ້ແລ້ວລະ ບາດນີ້ພີ່ນ້ອງເອີຍ ພໍ່ຕຸ້ນກໍໄດ້ເຫັນແຕ່ໃນຄລິບເນາະ ແລ້ວມີທາງ ໂດຍ ພໍ່ເພິ່ນສົ່ງມາຖາມພີ່ນ້ອງເນາະ. ໂດຍ ພໍ່ເພິ່ນສົ່ງມາຖາມແລ້ວ ພໍ່ຕຸ້ນກໍໄດ້ຟັງ ມັນຫຍັງເດ້ ກໍໄດ້ຖືໂອກາດມາຖາມເພິ່ນມື້ນີ້ກໍໄດ້. ໂດຍ ແຕ່ວ່າມັນຟັງສຽງບໍ່ໄດ້ ບາດນີ້ສັນຍານມັນບໍ່ມີ. ໂດຍ ເລື່ອງຂອງເລື່ອງຫັ້ນນະເນາະ. ໄດ້ແລ້ວ ໄດ້ແລ້ວ. ໃຊ່ເອີຍ ສັນຍານບໍ່ຜ່ານເລີຍມື້ນີ້. ບໍ່ໄດ້ປອບເອີຍ. ອອກກ່ອນ ເອົາອອກເບິດເລີຍ. ອິນເຕີເນັດບໍ່ຂຶ້ນເນາະ. ໂດຍ. ເອົາ ດຽວຈັ່ງຄ່ອຍວ່າກັນ ຈັ່ງຄ່ອຍຟັງ. ໂດຍ. ຈັ່ງໃດກໍສູ້ໆ ເປັນກຳລັງໃຈໃຫ້ທາງອ້າຍກໍໄດ້ເນາະ. ໂດຍ. ກໍດີໃຈນຳຫຼາຍໆ ທີ່ມີງົບເຂົ້າມາເພີ່ມຕື່ມເດີ. ໂດຍ. ທີ່ວ່າໄດ້ງົບເທພື້ນ ພີ່ນ້ອງເອີຍ ຖ້າວ່າໄດ້ເທພື້ນເທຫຍັງ ມື້ໜ້າຫ້າຫົກໄປເນາະ ເຈົ້າຫາເງິນຫາຄຳໄດ້ ກະຄືອ້າຍເວົ້ານະ ຊື້ບລັອກມາກໍ່ເອົາ ກັ້ນຫ້ອງນອນທາງດ້ານນີ້ກໍຍັງໄດ້. ໂດຍ. ສະບາຍ. ໂດຍ. ກໍເອົາເທພື້ນແລ້ວກໍກໍ່ໄປໃຊ້ບລັອກປະມານ 500 ກ້ອນ ຂັ້ນເອົາຫ້ອງໜຶ່ງນັ້ນກໍ ໂອ້ຍ ຄັກໂພດແຫຼະ. ໂດຍ. ເໝາະຢູ່. ແພງບໍ່? ກໍບໍ່ແພງ ກ້ອນໜຶ່ງ 4000 4500. ໂດຍ. ຕໍ່ກ້ອນ ກໍຄ່ອຍຫາເກັບກ່ຽວໄປ. ໂດຍ. ບໍ່ຍາກດອກເນາະ. ເອົາ ອັນນີ້ ບ່າວຕູນຈະເວົ້າໜ້ອຍໜຶ່ງ ພີ່ນ້ອງເອີຍ ທີ່ ຊິວ່າຈັ່ງໃດ ທີ່ທາງອ້າຍຖາມເລື່ອງສີ ທີ່ອ້າຍຖາມເລື່ອງສີທີ່ທາງບ່າວເຜິ້ງລາວຊື້ມາ ເພາະວ່າ ໂດຍ ຄືຈັ່ງຊີ້ ພີ່ນ້ອງ ບ່າວຕູນຈະລຳລຽງໃຫ້ຟັງ ເພາະວ່າໄດ້ຄຸຍກັນແລ້ວຫັ້ນນະ ແບບວ່າ ກະຮູ້ຢູ່ເນາະ ທັງງົບທັງບ່າວເຜິ້ງນະມີຢູ່ 2 ລ້ານ ແລ້ວບັດນີ້ແຫຼະກໍເລີຍຖາມກັນວ່າທາງໝູ່ຄູ່ນີ້ຊິຮັບໃນສ່ວນໃດ ເອົາຕາມທີ່ງົບໝູ່ມີບໍ່ ສ່ຳໃດ ແລ້ວທາງບ່າວເຜິ້ງກໍເລີຍວ່າຈະຮັບເປັນທັງລູກຕິ່ງ ແລ້ວກະສີນຳ ຂ້ອຍຊິຊື້ເຂົ້າໄປໃຫ້ເດີ ແລ້ວບັດນີ້ແຫຼະກະ ໂອເຄ ຮັບໃນສ່ວນນັ້ນ ເພາະວ່າ ທາງບ່າວຕູນຈະຖາມກ່ອນວ່າໝູ່ຄູ່ມີງົບໃຫຍ່ ງົບໜ້ອຍ ງົບຫຼາຍ ວ່າຊິຮັບໃນສ່ວນໃດ ຖ້າສົມມຸດວ່າເຄື່ອງງົບບ່າວຕູນມີສ່ຳນີ້ ບ່າວຕູນກະຈະຊື້ໃນສ່ວນທີ່ມັນພໍຫັ້ນຫັ້ນນະ ແລ້ວບັດນີ້ທາງບ່າວເຜິ້ງລາວວ່າຈະຮັບໃນສ່ວນລູກຕິ່ງ ແລະ ຊື້ສີມາທານີ້ ທັງທີ່ທາງອ້າຍຖາມວ່າ ອັນສີນີ້ພໍບໍ່ ຫຼືວ່າທາງບ່າວເຜິ້ງລາວຍັງຊື້ມາບໍ່ຄົບບໍ່ ທີ່ອ້າຍຖາມມື້ເຊົ້ານີ້ເດ້ ແລະ FC ເພິ່ນວ່າອ້າຍນີ້ຊິກໍ່ປະເດັນຂຶ້ນ ມັນບໍ່ແມ່ນ ພີ່ນ້ອງ ທີ່ບ່າວຕູນຖາມນີ້ ບ່າວຕູນຢາກຮູ້ວ່າ ຖ້າສົມມຸດວ່າບ່າວເຜິ້ງລາວຊິຊື້ມາໃຫ້ອີກ ໂດຍ ແລະ ບ່າວຕູນຊິບໍ່ຊື້ສີທີ່ ສີຂາວ ຈະເອົາມາຊື້ມາທາຂອບວົງກົບ ໂດຍ ແລະ ຄິ້ວອັນນີ້ມັນນີ້ ບ່າວຕູນຈະບໍ່ຊື້ ຊື້ມາດຽວມັນຊິຊ້ຳກັນ ໂດຍ ມີແຕ່ວ່າຖາມເບິ່ງທາງບ່າວເຜິ້ງຫັ້ນ ໂດຍ ຖາມເບິ່ງ ຄຳວ່າລາວຊິຊື້ມາແລ້ວ ບ່າວຕູນຈະບໍ່ຊື້ ບ່າວຕູນຈະເອົາເງິນໄປຊື້ຢ່າງອື່ນ ຖ້າສົມມຸດວ່າງົບທາງບ່າວເຜິ້ງລາວເບິດແລ້ວ ຊ່າງເພິ່ນຕ້ອງການສີ ບ່າວຕູນກໍຈະເອົາເງິນສ່ວນທີ່ບ່າວຕູນຖືຢູ່ນີ້ຈະໄປຊື້ມາໃຫ້ ຈັ່ງຊີ້ນະ ເພື່ອເປັນການບໍ່ເສຍເວລາຊັ້ນດອກພີ່ນ້ອງ ກໍບໍ່ໄດ້ວ່າມີອີ່ຫຍັງດອກ ທາງບ່າວຕູນກໍໄດ້ ບ່າວຕູນກໍບໍ່ແມ່ນຊິມັກມັນຄົນເລື່ອງມາກປານນັ້ນເນາະ ກໍຖາມກັນເບິ່ງຫັ້ນແຫຼະພີ່ນ້ອງເອີຍ ມັນພໍໃນສ່ວນໃດ ຄຳສົມມຸດວ່າມັນພໍແລ້ວ ຫຼືວ່າ ບ່າວຕູນເອີຍ ເບິດແລ້ວເດີງົບທາງຂ້ອຍ ຄຳວ່າເຈົ້າມີກໍຊື້ມາໃສ່ຊະ ເຮົາກໍຊື້ຈັ່ງຊີ້ນະພີ່ນ້ອງ ເພາະວ່າມັນບໍ່ໄດ້ຍາກຫຍັງກໍຊິວ່າ ກໍແຄ່ຖາມທາງນ້ອງເພິ່ນນີ້ ເພາະວ່າຕອນບ່າວເຜິ້ງຊື້ມານີ້ກໍຢ້ານວ່າບ່າວເຜິ້ງບອກທາງນ້ອງເພິ່ນວ່າຊື້ເບິດເທົ່າໃດ ແລະເງິນຍັງເຫຼືອເທົ່າໃດ ເພິ່ນຊິຊື້ມາອີກບໍ່ ຫຼືເພິ່ນບໍ່ຊື້ ນີ້ແຫຼະທີ່ບ່າວຕູນຖາມ ທີ່ຢາກຈັກຈັ່ງຊີ້ນະພີ່ນ້ອງເອີຍ ປະມານນັ້ນເນາະ ຢາກໃຫ້ເຂົ້າໃຈນຳກັນ ບໍ່ແມ່ນວ່ານູ້ນນີ້ນັ້ນດອກເນາະ ຄືທາງບ່າວບຸນເຫັນບໍ່ ລາວມາລາວກໍວ່າ ງົບທີ່ທາງບ່າວຍາວຝາກມານະ ຄຳວ່າກັບສ່ວນທີ່ເຫຼືອຈາກຊື້ວົງກົບເນາະ ເຫຼືອເທົ່ານັ້ນເທົ່ານີ້ ລາວກໍຊິມາໄລ່ເບິ່ງນີ້ແຫຼະ ພວກອຸປະກອນ ບານພັບ ກອນລັອກປະຕູ ແລ້ວກະງວງຈັບຫັ້ນ ໂດຍ ວ່າໃຊ້ທັງເບິດນີ້ມີ ມັນເທົ່າໃດ ໄລ່ເບິ່ງ ຖ້າວ່າມັນພໍລາວກໍຮັບສ່ວນນັ້ນໄປຈັ່ງຊີ້ນະ ແຕ່ລະຄົນຊິປະມານນີ້ພີ່ນ້ອງເອີຍເນາະ ທັງອ້າຍຖາມ ທັງບ່າວລີລາວມີເພີ່ມອີກຢູ່ບໍ່? ມີແຕ່ງົບໂຕເກົ່າຫັ້ນແລ້ວ 3 ລ້ານ. ໂອ້ ໂອເຄ ໂອເຄ ເຫັນທາງ FC ເພິ່ນຄອມເມັນມາບອກທາງອ້າຍຢູ່ວ່າ ໂດຍ ນຳບ່າວລີນຳເດີ ບ່າວຕູນວ່າຊັ້ນ. ວ່າມີຢູ່ 3 ລ້ານວ່າຊັ້ນນະ. ເອົາ ບໍ່ເປັນຫຍັງ ດຽວປຶກສາຫາລືກັນພີ່ນ້ອງເອີຍ ກະດີແລ້ວ ຈະໄດ້ລວບລວມກັນແລ້ວຊື້ບານກົງກົບນີ້ເນາະ ຊື້ບານປະຕູນີ້ເອົາມາໃສ່ໃຫ້ມັນພໍຫັ້ນແຫຼະ. ໂດຍ. ເອົາ ປະມານນີ້ແຫຼະພີ່ນ້ອງເອີຍ ຝົນກະຕົກຄືຈັ່ງແມ່ນນີ້ ບໍ່ຮົ່ວ ຈັກເຮັດແນວໃດບາດນີ້ ບໍ່ຕູນບໍ່ຮົ່ວເນາະ ຖືວ່າທົດສອບຫຼັງຄາເລີຍກໍວ່າໄດ້ນີ້ເນາະ. ໂດຍ. ທົດສອບຫຼັງຄາເລີຍ. ເອົາ ບ່ອນນີ້ຮົ່ວບໍ່? ຮະ? ບໍ່ຮົ່ວ ບໍ່ຮົ່ວ ມັນຝົນ ມັນຢູ່ນອກພຸ້ນ ມັນກໍທຳມະດາແຫຼະເນາະ. ໄປສະຫຼາ ໄປ ດຽວອ້າຍຂໍຈົບຄລິບກ່ອນບາດນີ້ ເພາະວ່າຍືດຍາວແລ້ວພີ່ນ້ອງເອີຍ ຂໍໂທດ ໂດຍ ຂໍອະໄພຫຼາຍໆເນາະ. ໂດຍ ກໍຂໍຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກໍທາງ FC ທີ່ເຂົ້າມາຮັບຊົມຄລິບນີ້ເດີ. ໂດຍ. ຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນເດີ. ຄືກັນ ຄືກັນເນາະ. ໄປພັກຜ່ອນຊະພີ່ນ້ອງເອີຍເນາະ. ບັນຍາກາດຊ່ວງແລງໆ ພີ່ນ້ອງເອີຍ ຝົນນຳລັດທາງມາຕູນບາດນີ້. ໂອ້ໂຫ ຍັງດີແຕ່ວ່າຖືຜ້າກັນຝົນມານຳ ຊັ້ນລະພໍແຮງເນາະ. ໄປພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆ ຖ້າຫາກວ່າເວົ້າຈາບໍ່ມ່ວນ ບໍ່ຖືກບໍ່ຕ້ອງເນາະ ໃນຄລິບນີ້ເນາະ ບ່າວຕູນຂໍໂທດຫຼາຍໆເດີພີ່ນ້ອງ. ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ສະບາຍດີເດີ.